ຂ່າວພະຍາກອນອາກາດ ປະຈຳວັນທີ 2 ມິຖຸນາ 2026. ຄວາມກົດດັນຕ່ຳຂອງອາກາດຮ້ອນມີກຳລັງອ່ອນຫາປານກາງ ຍັງປົກຄຸມຢູ່ທົ່ວທຸກພາກຂອງປະເທດລາວ, ສົມທົບກັບກະແສລົມຕາເວັນຕົກສຽງໃຕ້ພັດປົກຄຸມ, ເຊິ່ງຈະເຮັດໃຫ້ອາກາດຍັງຈະຮ້ອນຢູ່ທົ່ວໄປ ແລະ ຈະຮ້ອນອ້າວຢູ່ບາງທ້ອງຖິ່ນ, ພ້ອມຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງເປັນບາງໂອກາດໃນແຕ່ລະພາກ. ພາກເໜືອດ້ານຕາເວັນອອກ ແຂວງຜົ້ງສາລີ, ອຸນຫະພູມ 21 ຫາ 29 ອົງສາ, ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຄຸມຂອງຝົນກວມ 10 ສ່ວນຮ້ອຍ. ແຂວງຫົວພັນ, ອຸນຫະພູມ 23 ຫາ 31 ອົງສາ, ມີເຝື້ອປົກຄຸມເປັນບາງສ່ວນ. ແຂວງຊຽງຂວາງ, ອຸນຫະພູມ 22 ຫາ 30 ອົງສາ, ມີເຝື້ອປົກຄຸມໜາແໜ້ນ. ແຂວງອຸດົມໄຊ, ອຸນຫະພູມ 22 ຫາ 32 ອົງສາ, ມີເຝື້ອປົກຄຸມໜາແໜ້ນ. ແຂວງບໍ່ແກ້ວ, ອຸນຫະພູມ 25 ຫາ 33 ອົງສາ, ມີເຝື້ອປົກຄຸມໜາແໜ້ນ. ແຂວງຫຼວງນ້ຳທາ, ອຸນຫະພູມ 23 ຫາ 32 ອົງສາ, ມີເຝື້ອປົກຄຸມເປັນບາງສ່ວນ. ແຂວງຫຼວງພະບາງ, ອຸນຫະພູມ 25 ຫາ 35 ອົງສາ, ມີເຝື້ອປົກຄຸມເປັນບາງສ່ວນ. ແຂວງໄຊຍະບູລີ, ອຸນຫະພູມ 26 ຫາ 34 ອົງສາ, ມີເຝື້ອປົກຄຸມເປັນບາງສ່ວນ. ນະຄອນຫຼວງວຽງຈັນ, ອຸນຫະພູມ 27 ຫາ 34 ອົງສາ, ມີເຝື້ອປົກຄຸມເປັນບາງສ່ວນ. ພາກກາງ, ແຂວງໄຊສົມບູນ, ອຸນຫະພູມ 21 ຫາ 32 ອົງສາ, ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຄຸມຂອງຝົນກວມ 15 ສ່ວນຮ້ອຍ. ແຂວງວຽງຈັນ, ອຸນຫະພູມ 26 ຫາ 34 ອົງສາ, ມີເຝື້ອປົກຄຸມເປັນບາງສ່ວນ. ແຂວງບໍລິຄຳໄຊ, ອຸນຫະພູມ 26 ຫາ 34 ອົງສາ, ມີເຝື້ອປົກຄຸມເປັນບາງສ່ວນ. ແຂວງຄຳມ່ວນ, ອຸນຫະພູມ 24 ຫາ 32 ອົງສາ, ມີເຝື້ອປົກຄຸມເປັນບາງສ່ວນ. ແຂວງສະຫວັນນະເຂດ, ອຸນຫະພູມ 28 ຫາ 34 ອົງສາ, ມີເຝື້ອປົກຄຸມເປັນບາງສ່ວນ. ພາກໃຕ້, ແຂວງຈຳປາສັກ, ອຸນຫະພູມ 26 ຫາ 34 ອົງສາ, ມີເຝື້ອປົກຄຸມເປັນບາງສ່ວນ. ແຂວງສາລະວັນ, ອຸນຫະພູມ 26 ຫາ 34 ອົງສາ, ມີເຝື້ອປົກຄຸມເປັນບາງສ່ວນ. ແຂວງເຊກອງ, ອຸນຫະພູມ 25 ຫາ 35 ອົງສາ, ມີເຝື້ອປົກຄຸມເປັນບາງສ່ວນ. ແຂວງອັດຕະປື, ອຸນຫະພູມ 26 ຫາ 35 ອົງສາ,